ພີ່ນ້ອງ ລ່າສຸດເນາະ ນ້ອງມະນາວເຈີຄຳຖາມນີ້ເຂົ້າໄປ ເຖິງກັບສະດຸ້ງ ເຖິງກັບຜະຫງາຟັງເລີຍວ່າ ເອົ້າ ບໍ່ຮູ້ຊິຕອບໄປແນວໃດເນາະ ເລື່ອງທີ່ວ່າ ເລື່ອງເພິ່ນຖາມກຸ້ມອົກກຸ້ມໃຈເລື່ອງເຂົ້າເລື່ອງນ້ຳ. ທີ່ຈິງແລ້ວນະ ກໍມີຄົນເອົາເງິນໃຫ້ຊື້ເຂົ້າຢູ່ ແລ້ວກະຍາດຕິພີ່ນ້ອງສີເຂົ້າໃຫ້ຢູ່ ແລ້ວກະມາຂໍນຳໄທບ້ານນີ້ກະຜູ້ລະໂລສອງໂລເນາະ ແຕ່ວ່າມາຫາຢູທູບຄັ້ງໃດມີແຕ່ເລື່ອງເຂົ້າເລື່ອງນ້ຳ ພີ່ນ້ອງເອີຍເນາະ. ແລະທີ່ສຳຄັນພີ່ນ້ອງ ທຸກຄົນຄິດເຫັນຈັ່ງໃດເນາະ? ຢານ້ອງມະນາວນີ້ຍັງສອງເຂັມ ບໍ່ຮູ້ວ່າຈະມີຜູ້ໃຫຍ່ໃຈດີໃຈບຸນຄົນໃດທີ່ຈະຕໍ່ຢາໃຫ້ນ້ອງມະນາວອີກ ແລະ ຖ້າສົມມຸດວ່ານ້ອງມະນາວນີ້ບໍ່ໄດ້ກິນຢາ ຫຼື ສີດຢານີ້ ອັນນີ້ທຸກຄຳຖາມຜູ້ທີ່ມີປະສົບການເລື່ອງນີ້ ແລະ ຜູ້ທີ່ຮູ້ເນາະ ຄິດວ່າອາການນ້ອງມະນາວນີ້ຊິກັບມາເປັນຄືເກົ່າບໍ່ພີ່ນ້ອງ? ຄິດວ່ານ້ອງມະນາວນີ້ຈະປົກກະຕິຄືເກົ່າແບບນີ້ບໍ່ ຫຼືວ່າຈະແລ່ນ ຈະວິ່ງ ຈະໂດດເຮືອນໂດດຊານຄືແຕ່ກ່ອນ ຄືອະດີດທີ່ຜ່ານມາບໍ່ ຫຼືວ່າແນວໃດພີ່ນ້ອງເນາະ? ເພາະວ່າໂລກນີ້ຫຼາຍໆຄົນກໍຕ້ອງກິນຢາຕະຫຼອດຊີວິດເນາະ ແຕ່ວ່າຢານ້ອງມະນາວນີ້ຍັງແຄ່ສອງເຂັມເນາະ ແລະ ຕອນນີ້ນ້ອງມະນາວກໍເຂົ້າກິນກໍບໍ່ມີ ເງິນຄຳຊື້ກະແດະແປ້ງນົວກໍຍັງຂາດເຂີນ ຊິເອົາເງິນມາໃສໄປຕໍ່ຢາເນາະພີ່ນ້ອງເນາະ. ໂຕນີ້ກໍໜ້າເປັນຫ່ວງພີ່ນ້ອງ ໜ້າເປັນຫ່ວງ ແລ້ວກໍຢ້ານນ້ອງມະນາວກັບມາເປັນຄືເກົ່າພີ່ນ້ອງເອີຍເນາະ. ທຸກຄົນລອງຄອມເມັນມາວ່າຊິກັບເປັນຄືເກົ່າບໍ່ພີ່ນ້ອງເນາະ. ໄປລົງຊົມຄລິບ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າພີ່ນ້ອງຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ທັກທາຍກັນມື້ນີ້ພີ່ນ້ອງ ຄືເກົ່າຄືເດີມເນາະ ເລື່ອງລາວຂອງເຮົາມື້ນີ້ເນາະ ມື້ນີ້ຄລິບນີ້ຕູ້ຄຳກະຝາກເຖິງເນາະ ຝາກເຖິງນ້ອງເນາະ ຝາກເຖິງນ້ອງຂອງນ້ອງມະນາວ ຜູ້ທີ່ເຮັດວຽກທຳງານຢູ່ໄທພີ່ນ້ອງເອີຍເນາະ. ກະທຸກຄົນຄືຊິຮູ້ເນາະພີ່ນ້ອງເນາະ ແຕ່ວ່າເຫັນແລ້ວກະສົງສານນ້ອງມະນາວຫັ້ນແຫຼະເນາະພີ່ນ້ອງເນາະ. ແຖມເຈີເນາະ ເຈີຄລິບນີ້ ເຈີຄຳຖາມນີ້ເຂົ້າໄປ ນ້ອງມະນາວເຖິງກັບວ່າເວົ້າບໍ່ອອກເລີຍ ສະດຸ້ງເລີຍພີ່ນ້ອງເອີຍເນາະ. ເພາະວ່າ FC ເພິ່ນຕິດຕາມກັນຢູ່ເນາະ ທີ່ວ່າມາຫາຢູທູບ ມາຫາຄົນໃຫ້ຖ່າຍນີ້ ກໍມີແຕ່ເວົ້າເລື່ອງເຂົ້າເລື່ອງນ້ຳພີ່ນ້ອງເອີຍເນາະ. ທັງໆທີ່ຍາດຕິພີ່ນ້ອງກໍຊ່ອຍຢູ່ໃດ໋ເພິ່ນວ່າເນາະ ຍາດຕິພີ່ນ້ອງກໍສີມາໃຫ້ໜຶ່ງກະສອບ ແລ້ວກໍມີທາງຢູທູບເພິ່ນເອົາເງິນໃຫ້ອີກ ຄືວ່າພີ່ນ້ອງ ເອົາເງິນໃຫ້ອີກ ເພື່ອໄປຊື້ເຂົ້າ ເພື່ອຊື້ເຂົ້າສານ ກໍເປັນສອງກະສອບແລ້ວ. ແລະ ບັດນີ້ເພິ່ນມາຫາຂໍອີກ ກໍໄດ້ຜູ້ລະໂລສອງໂລເນຍພີ່ນ້ອງ ກໍຖືວ່າໄດ້ຢູ່ໄດ້ຫຼາຍເດືອນເຕີບໃດ໋ ສອງສອບສາມສອບນີ້ກໍໄດ້ເນາະ ເປັນເຂົ້າສານນະພີ່ນ້ອງ. ນ້ອງມະນາວເຈີຄຳຖາມນີ້ເຂົ້າໄປ ນ້ອງມະນາວກໍເຖິງກັບສະດຸ້ງຢູ່ເນາະ ເພາະວ່າ FC ເພິ່ນກໍເບິ່ງຢູ່ ຄືຊິກິນໝົດໄວແທ້ເພິ່ນວ່າເນາະ ອີ່ຫຍັງປະມານນີ້ພີ່ນ້ອງເອີຍ. ສ່ວນ FC ເນາະ ຫຼາຍໆຄົນກໍວ່າແມ່ຮູ້ນຳຢູ່ບໍ່ ທີ່ລູກເລາະຂໍເຂົ້າຂໍນ້ຳ. ຕູ້ຄຳວ່າລາວກໍຮູ້ຫັ້ນແຫຼະເນາະ ຮູ້ຫັ້ນແຫຼະ ລາວກໍບອກຢູ່ຫັ້ນແຫຼະ ຕູ້ຄຳວ່າລາວກໍໜ້າຊິບອກຢູ່ ແຕ່ວ່ານ້ອງມະນາວບອກບໍ່ຟັງພີ່ນ້ອງເນາະ ຕູ້ຄຳກໍຮູ້ຈັກດີເດ້. ແຕ່ FC ບາງຄົນກໍວ່ານ້ອງມະນາວຂີ້ຕົວະ ນ້ອງມະນາວຊອບໂກຫົກວ່າຊັ້ນເນາະພີ່ນ້ອງ ຊອບໂກຫົກ ເພາະວ່າ FC ເພິ່ນໄດ້ເບິ່ງຕິດຕາມຢູ່ເນາະ ແລະ ຍາດຕິພີ່ນ້ອງກໍສີເຂົ້າໃຫ້ຢູ່ເດ້ພີ່ນ້ອງເນາະ. FC ຫຼາຍຄົນກໍຖາມມາວ່າ ຍາດຕິພີ່ນ້ອງເພິ່ນເດ ບໍ່ໄດ້ສີໃຫ້ບໍ່? ເພິ່ນກໍສີໃຫ້ພີ່ນ້ອງເອີຍເນາະ ສີໃຫ້ຢູ່. ແລະທີ່ສຳຄັນນະ ທີ່ຢູທູບຫຼາຍໆຄົນນີ້ເລີ່ມບອກນັ້ນນີ້ ນ້ອງມະນາວນີ້ບອກບໍ່ຟັງພີ່ນ້ອງເອີຍເນາະ. ຄືຍົກຕົວຢ່າງທີ່ແລກ ຄືວ່າໂທໄປຫາຜູ້ໃຫຍ່ສາວມຸກດາກະ ລາວວ່າຖ້າຝາກກໍຊິຝາກທາງສາວມຸກດາເນາະ ລາວກໍຊິມາຫາແຕ່ສາວມຸກດາແຫຼະພີ່ນ້ອງ ນ້ອງມະນາວເນາະ. ຄືເລື່ອງແບບນີ້ນີ້ເພິ່ນຊິຈຳດີເດ້ເນາະ ເລື່ອງແບບນີ້ ແລະ ຕູ້ຄຳກໍເຊື່ອວ່າ ຖ້າວ່າເຮົາດີ້ນລົນ ເຮົາສູ້ເນາະ ເຮົາຫານີ້ກໍໄດ້ ພໍໄດ້ກິນພີ່ນ້ອງເອີຍ. ຢູທູບກໍສຸດແຕ່ຊິຊ່ອຍເນາະ ຄືຢ່າງທີ່ເຫັນນີ້ ຄືສາວໄລບໍ ໃຜນະ ສາວນວນບໍ ສາວມຸກດາບໍ ຫາທາງອອກໃຫ້ເນາະ ຫາທາງອອກໃຫ້ແບບໃດ ກະເພື່ອໃຫ້ນ້ອງເພິ່ນມີຄວາມຢາກໄດ້ ມີຄວາມກະຕືລືລົ້ນ ຢາກໃຫ້ນ້ອງເພິ່ນດຸເພິ່ນໝັ່ນ ເພິ່ນກະວ່າຊິຊ່ອຍຊື້ ໃຫ້ນ້ອງມະນາວນີ້ໄປຫາຂຸດຈິລໍ ຫຼືໄປຫາອີ່ຫຍັງກະໄດ້ມາຂາຍ ດຽວຊິຮັບຊື້ຮັບເໝົາໃຫ້ ເນຍ ບໍ່ຕ້ອງໄປຍ່າງຂາຍເລີຍ ບໍ່ຕ້ອງໄປຍ່າງເລາະຂາຍເລີຍເນາະ ບໍ່ຕ້ອງໄປຍ່າງເລາະຂາຍ ຄືເຮົາໄປຫາມາໄດ້ເທົ່າໃດ ເຮົາກໍມາສົ່ງໃຫ້ໂລດ ຊຶ່ງມັນງ່າຍມາກເລີຍເນາະ ແລະ ທຸກຄຳເຊື່ອວ່າຢູທູບນະ ເພິ່ນຊ່ອຍມາກ ຊ່ອຍຫຼາຍກວ່າຫັ້ນຢູ່ແລ້ວເນາະ ຖ້າເຈົ້າດຸຫັ້ນນະພີ່ນ້ອງ ແຕ່ວ່າຕາມທີ່ທຸກຄຳຟັງທັງສາມສາວນີ້ເພິ່ນເວົ້ານີ້ ເພິ່ນບໍ່ຄ່ອຍເຊື່ອນ້ອງມະນາວປານໃດພີ່ນ້ອງເອີຍເນາະ ຕາມທີ່ທຸກຄຳນັ່ງຟັງເບິ່ງຫັ້ນນະພີ່ນ້ອງ ເພາະວ່າເພິ່ນກະຫາທາງອອກໃຫ້ ແລ້ວກະພ້ອມຊິສະໜັບສະໜູນຊື້ຊ່ອຍຂອງທີ່ຫາມາໄດ້ ແຕ່ນ້ອງເພິ່ນກໍເຮັດບໍ່ໄດ້ເນາະ ນ້ອງເພິ່ນເຮັດບໍ່ໄດ້ ນັ້ນແຫຼະພີ່ນ້ອງ ແລະ ທຸກຄຳເຊື່ອວ່າ ນ້ອງຂອງນ້ອງມະນາວເນຍ ເພິ່ນບໍ່ປ່ອຍໃຫ້ແມ່ເພິ່ນອົດຢູ່ແລ້ວເນາະ ນ້ອງເອັມລາວບໍ່ປ່ອຍໃຫ້ແມ່ລາວອົດຢູ່ແລ້ວ ເພາະລາວຫາເງິນຫາທຳງານຢູ່ໄທພີ້ກັບຜົວລາວກະບໍ່ໄດ້ໃຊ້ໄດ້ຈ່າຍ ເປັນໄປບໍ່ໄດ້ດອກ ລາວຊິບໍ່ພາເມືອໃຫ້ພໍ່ແມ່ຊື້ຢູ່ຊື້ກິນເນາະພີ່ນ້ອງເນາະ ແຕ່ວ່ານ້ອງມະນາວນີ້ເຄີຍແລ້ວເນາະ ເຄີຍໂຕ ເຄີຍເປັນແບບນີ້ ເຄີຍທຳແບບນີ້ ໄປຂໍກໍໄດ້ອີ່ຫຼີເນາະ ກໍເລີຍບໍ່ຟັງຄຳເວົ້າຂອງແມ່ ຫຼືລູກຜົວທີ່ຕັກເຕືອນເນາະພີ່ນ້ອງເນາະ ທຸກຄຳຄິດວ່າແນວນີ້ໃດເນາະ ຢູທູບກະ ເພິ່ນກະຊ່ອຍຖ່າຍລົງ ອັບເດດລົງຢູ່ເນາະ ເຂົ້ານ້ຳຈ້ຳປາເພິ່ນກະແບ່ງໃຫ້ຜູ້ລະໂລ 2 ໂລ ກະນຳເມືອແຊ່ ສະເພາະກິນນີ້ມັນບໍ່ເບິດຫຼາຍປານໃດດອກພີ່ນ້ອງ ສະເພາະກິນ ທຸກຄຳຊື້ເຂົ້າສານພີ້ 2 ໂລນີ້ 2 ໂລນີ້ໄດ້ຢູ່ 3 ມື້ 4 ມື້ພຸ້ນໃດເນາະ 2 ໂລໄດ໋ຫາພີ່ນ້ອງ ເປັນເຂົ້າສານ ກິນຈັກຄົນ ໜຶ່ງ ສົມລັກ ສອງ ຕູ້ຄຳ ສາມ ແມ່ສົມລັກ ສີ່ ກໍເອື້ອຍ ນ້າສາວເນາະ ນ້າສາວຂອງສົມລັກ ກໍຄືນ້ອງແມ່ຂອງສົມລັກຫັ້ນແຫຼະ ເພິ່ນມາເອົາ ມາລ້ຽງລູກນ້ອຍໃຫ້ຕູ້ຄຳພີ່ນ້ອງ ເນຍ ເຖິງຕອນນີ້ທີ່ຕູ້ຄຳດູແລຢູ່ນີ້ ຈັກຊີວິດ ສີ່ຊີວິດທີ່ຕູ້ຄຳດູແລຢູ່ຕອນນີ້ເນາະ ເນຍ ເຂົ້າ 2 ໂລກໍຍັງພໍໄປໄດ້ພີ່ນ້ອງ 2 ໂລກໍຍັງພໍນັ້ນໄດ້ 3-4 ມື້ ນັ້ນແຫຼະພີ່ນ້ອງເອີຍເນາະ ຕູ້ຄຳວ່າມັນບໍ່ເບິດໄວປານນັ້ນດອກເນາະ FC ເພິ່ນຈົນຖາມ ເພິ່ນຈົນຖາມ ແລ້ວກະເພິ່ນຖາມຢາກໃຫ້ນ້ອງມະນາວນີ້ເວົ້າຄວາມຈິງເນາະ ບໍ່ໃຫ້ເວົ້າແຕ່ຄຳເດີມໆວ່າ ໂອ້ຍ ກຸ້ມອົກກຸ້ມໃຈເລື່ອງເຂົ້າເລື່ອງນ້ຳ ກຸ້ມອົກກຸ້ມໃຈຈັ່ງໃດເນາະ ກໍມີຜູ້ໃຫຍ່ ມີຄົນເອົາເງິນໃຫ້ຊື້ເຂົ້າ ແລ້ວກໍມີເອື້ອຍນ້ອງສີໃຫ້ຢູ່ ແລະ ຢູທູບກໍໃຫ້ຄູ່ລະໂລ 2 ໂລຢູ່ເດ້ເນາະ ເພາະສະນັ້ນແລ້ວເນາະພີ່ນ້ອງ ກະກະຕືລືລົ້ນເຮັດໃຫ້ເພິ່ນເຫັນແດ່ເນາະ ວ່າເຮົາກະເຮັດໄດ້ ມີຕີນມີມື ຖ້າເຮົາດຸນັ້ນ ຫຼາຍໆຢ່າງເຮັດໄດ້ເບິດພີ່ນ້ອງເອີຍເນາະ ປູກໝາກພິກ ໝາກໂມ ໝາກແຕງ ໝາກຫຍັງຂາຍ ຄື FC ຄອມເມັນບອກຫັ້ນແຫຼະເນາະ ປູກໝາກຖົ່ວກະລົງໄປຂາຍຕະຫຼາດນັດ ຕົ້ນຫອມ ຜັກດອກ ຜັກຊີ ມັນພໍໄດ້ກິນ ພໍໄດ້ຈ່າຍຢູ່ໃດ໋ພີ່ນ້ອງເອີຍເນາະ ເອົາ ມີແຕ່ວ່າເປັນກຳລັງໃຈໃຫ້ ແລ້ວກໍຝາກເຖິງເນາະ ນ້ອງຜູ້ທີ່ຢູ່ໄທນຳກະ ໃຫ້ຄິດເຫັນນ້ອງຜູ້ຢູ່ບ້ານ ຫຼືເອື້ອຍຢູ່ບ້ານ ພໍ່ແມ່ນຳແດ່ເນາະ ແລ້ວກະເພິ່ນກະບໍ່ອາດຊິບໍ່ຮູ້ເນາະ ນ້ອງມະນາວເປັນແນວນີ້ພີ່ນ້ອງ ແລະທີ່ສຳຄັນພີ່ນ້ອງ ຢານ້ອງມະນາວນີ້ເຫຼືອແຄ່ສອງເຂັມເອງໃດ໋ເນາະ ລອງເບິ່ງ ຖ້າເພິ່ນບໍ່ກິນບໍ່ສີດເນຍ ທຸກຄົນຄິດວ່ານ້ອງມະນາວຊິກັບມາເປັນຄືເກົ່າບໍ່ ຫຼືວ່າຈັ່ງໃດເນາະ ຄິດວ່າມັນຊິກຳເລີບບໍ່ພີ່ນ້ອງ ທຸກຄົນ ຜູ້ໃດທີ່ເຄີຍຢູ່ໃນເຫດການນີ້ເນາະ ເອົາ ກະປະມານນີ້ ໄປເບິ່ງໄປຊົມນຳກັນພີ່ນ້ອງ ເລື່ອງລາວຄລິບເປັນແນວໃດເນາະ. ເລື່ອງນ້ຳ ຖາມອັນໃດກໍວ່າມີແຕ່ເລື່ອງເຂົ້າເລື່ອງນ້ຳ ເວົ້າຄວາມຈິງ ເວົ້າຄວາມຈິງຢູ່ບໍ່ມະນາວນີ້? ຈິງ. ແຕ່ເວົ້າຄວາມຈິງຢູ່ບໍ່? ບໍ່ໄດ້ວ່າຕົວະບໍ່? ບໍ່ໄດ້ຕົວະ. ຫັ້ນນະ ຍາກຄວາມເວົ້າເດ້ເຕັງກະ ມາຫາບໍ່ໄດ້ດອກ ໂສກເສົ້າ ມີແຕ່ເລື່ອງເຂົ້າເລື່ອງນ້ຳ. ເຮົາວ່າຊິດີຂຶ້ນບໍ່ມີ. ວ່າຊິດີ ວ່າມາຫຼິ້ນນຳອັນນ່າ ເຂົາເອື້ອຍມຸກເອື້ອຍນວນເຂົາ ພວກເອື້ອຍວ່າແທນທີ່ຊິວ່າມີເລື່ອງດີໆເນາະ ມີແຕ່ ໂອ້ຍ ມີແຕ່ວ່າກຸ້ມໃຈເລື່ອງເຂົ້າເລື່ອງນ້ຳ ຈັກຊິວ່າແນວໃດ. ຄືວ່າເຂົ້າ ຄືວ່າມື້ນັ້ນຄືວ່າເຫັນໂຕຍູ້ເມືອຢູ່ເບິດໄດ້ທັນທີເບິດ. ເບິດເລີຍ ຍັງໜ້ອຍໜຶ່ງ ເບິດແລ້ວ. ໄປຫຍັງຊະມື້ນີ້ນະ? ມາຫຼິ້ນ ມາຫຼິ້ນ. ບໍ່ໄດ້ເອົາໝາກຈິລໍມາຂາຍ? ບໍ່. ເອົ້າ ບໍ່ມີ. ຄິດວ່າໂຕຂຶ້ນມາເອົາໝາກຈິລໍມາໃຫ້ເອື້ອຍນວນແດ່ ບໍ່ແມ່ນບໍ່? ບໍ່ ໄດ້ລູກໄກ່ນະ ບໍ່ມີຕິ? ບໍ່ໄດ້ແລ້ວວ່າ. ຫາຂຸດບໍ່ໄດ້ບໍ່? ຂຸດແລ້ວວານນີ້ ຫາຂຸດລໍໄປບໍ່ມີ. ຂຸດລໍໄປແລ້ວບໍ່ມີ. ບໍ່ມີ. ຄົນອື່ນຂຸດຄືວ່າພໍໄດ້ຢູ່ຊະ? ເຂົາ ເອົ້າ ໂຕໄປຂຸດບໍ່ໄດ້ຄືວ່າບໍ່ໄດ້? ແລ້ວເຂົາລົງພຸ້ນບໍ່? ເຂົາລົງບໍ່? ລົງຫຍັງ ຕາມປ່ານີ້ກໍ ຕາມປ່າ ຕາມຄືຫ້ວຍແຖວໂຄກແຫຼະເນາະ ຫຼາຍຢູ່ ຄຳວ່ານັ້ນນະ. ບັດນີ້ກໍເລີຍຂຶ້ນມາຫຼິ້ນ. ໄດ້ຫຍັງມາຝາກພວກເອື້ອຍເພິ່ນມື້ນີ້? ບໍ່ມີຫຍັງ. ບໍ່ມີຫຍັງ. ເອົາວ່າໄປຫາໜໍ່ໄມ້ໄດ້ຊະ ບໍ່ໄດ້ບໍ່? ໄດ້ ພໍໄດ້ກິນຕົ້ມນີ້ແຫຼະ. ບໍ່ໄດ້ພໍຂາຍ. ບໍ່. ກັນວ່ານີ້ໂຕວ່າໄປຫາໜໍ່ໄມ້ເນາະ ກັນກໍຄິດວ່າໂຕຊິໄດ້ຫຼາຍ ຄິດວ່າຊິໄດ້ແຫຼະວ່າ ມາຂາຍຕະຫຼາດນັດແຫຼະວ່າ ມື້ອື່ນຕະຫຼາດນັດວ່າ. ໄປຊ່ວຍແລ້ວ. 10 ໂມງແລ້ວໄປນະ. ມາຕະຫຼາດນັດມື້ນີ້ບໍ່ໄດ້ມາຂາຍຫຍັງ? ບໍ່. ມາຫາຊື້. ຊື້ສົ່ງໂຕດຽວ. ຊື້ສົ່ງໂຕດຽວ. ເນາະ ເພິ່ນກໍຂຶ້ນມາຫຼິ້ນຄືເວົ້າແຫຼະເນາະ ພີ່ນ້ອງເອີຍ. ຈັກຊິໄປທາງໃດແມ່ນບໍ່? ບໍ່ມີທາງໄປ. ຕາເຖົ້າໂຕໃດຊະ? ອອກໄປນາ. ອອກໄປນາ. ໂຕບໍ່ໄດ້ໄປນຳລາວ? ເມືອບໍ່ໄດ້ໄປນຳດັງ. ເມືອກ່ອນຊິໄປນຳດັງ. ແລ້ວພວກເອື້ອຍກໍວ່າຊິພາກັນຊວນກັນອອກໄປວຽກຂ້າງນອກວ່າ ວ່າຊິໄປທາງໃດສະນອນ ທາງບ້ານໂພນສິມເນາະ. ແມ່ນ. ວ່າຊິລົງໄປທາງບ້ານໂພນສິມ ກໍເລີຍແວ່ຊວນກັນ ເຫັນໂຕນັ່ງຢູ່ນີ້ ກໍເລີຍຖ່າຍຖາມເບິ່ງກ່ອນວ່າເປັນຫຍັງວ່າຊັ້ນນະ. ມື້ເຊົ້ານີ້ກໍເຫັນເພິ່ນຢູ່ໃນຕະຫຼາດນັດ ຫາຄຸຍກັນໜ້ອຍໜຶ່ງເນາະ ຄົນມັນຫຼາຍ ປ້າ ຄົນຫຼາຍດີຕະຫຼາດນັດມື້ເຊົ້ານີ້ ພີ່ນ້ອງເອີຍ. ກັນລົງໄປກັນຄິດວ່າ ມະນາວໄດ້ໝາກຈິລໍກັບໜໍ່ໄມ້ມາຂາຍຕະຫຼາດນັດແລ້ວມື້ນີ້ວ່າ ບໍ່ມີຊ້ຳຕິ. ເອີຍ ເນາະ ໄດ້ແລ້ວ. ບໍ່ໄດ້ກິນນຳເພິ່ນແຫຼະ ພີ່ນ້ອງເອີຍ. ຄິດວ່າຄືທາງສາວໄລກັບສາວນວນຄິດນີ້ເນາະ ພີ່ນ້ອງເອີຍ. ຄິດວ່າໃຫ້ນ້ອງເພິ່ນຫາຂຸດຈິລໍໄດ້ແຫຼະ ຊິຊ່ອຍເພິ່ນຊື້ນະ ແບບຊ່ອຍເພິ່ນທາງຮ້ານນີ້ຊະ ພີ່ນ້ອງເອີຍເນາະ. ຫາແຕ່ນ້ອງເພິ່ນວ່າບໍ່ມີຊ້ຳວ່າຊັ້ນ ຫາຂຸດບໍ່ໄດ້ວ່າຊັ້ນ. ກໍເລີຍບໍ່ໄດ້ຊື້ຊ່ອຍເພິ່ນຊ້ຳ ອີ່ຫຍັງກໍໄດ້ເນາະ ເພາະວ່າມັນບໍ່ມີເດ້ ແມ່ນບໍ່ມະນາວ? ເປັນໄດ້ຈິດໃຈນີ້ຄືແບບນັ້ນແທ້ເດຮະ? ເປັນນີ້ໄດໂຕດຽວນີ້ນະ? ເປັນນີ້ໄດ? ເວົ້າໃຫ້ຟັງໜ່ອຍ ກໍອາການໂຕຕອນນີ້ມັນເປັນນີ້ໄດ ດຽວນີ້ຄວາມຮູ້ສຶກໃນໃຈອີ່ຫຍັງໂຕຕອນນີ້ ມີຄວາມໜັກໃຈຢູ່ບໍ່ຕອນນີ້? ກໍມີຢູ່. ແບບໃດໜັກໃຈ ແບບໃດ ເລື່ອງຫຍັງນີ້ ເລົ່າໃຫ້ຟັງໜ່ອຍ ກໍເປັນໃດ ເປັນແບບໃດດຽວນີ້? ເລື່ອງເຂົ້າແນວດຽວນີ້ແຫຼະ. ມີແຕ່ເລື່ອງເຂົ້າແນວດຽວ? ແມ່ນ. ມັນແມ່ນບໍ່? ແມ່ນ. ບໍ່ໄດ້ຕົວະ? ບໍ່. ບໍ່ໄດ້ມີຢ່າງອື່ນມາແຊກຊ້ອນບໍ່? ບໍ່. ບໍ່ມີ. ເລື່ອງເຂົ້າຢ່າງດຽວ. ອັນນີ້ນັ້ນ ເລື່ອງເຂົ້ານີ້ ພວກເອື້ອຍຢາກໃຫ້ໂຕເວົ້າຄວາມຈິງ ເພາະວ່າໂຕມາຫາພວກເອື້ອຍນະມີແຕ່ກຸ້ມໃຈ ອຸກໃຈເລື່ອງເຂົ້າເລື່ອງນ້ຳ. ແລະບາດນີ້ ພໍທາງພວກເອື້ອຍເອົາຄລິບລົງເນາະ ເພາະວ່າ FC ເພິ່ນນະເຫັນເດ້. FC ເພິ່ນນະເຫັນ ເພາະວ່າມື້ກ່ອນນັ້ນກໍວ່າທາງສາວທອງເອົາເງິນໃຫ້ເຈົ້າ ບໍ່ແມ່ນບໍ່? ຢາກໃຫ້ຢູ່ ບໍ່ໄດ້ຊື້ເຂົ້າເບິດ. ບໍ່ໄດ້ຊື້ເຂົ້າເບິດ. ໃຊ້ຈ່າຍແດ່. ເອົາ ຈັ່ງວ່າໄປຊື້ເຂົ້ານຳຊະ ບໍ່ແມ່ນບໍ່? ຊື້ເຂົ້າຢູ່ ຊື້ສອບດຽວ. ຊື້ສອບດຽວ. ແລ້ວບາດນີ້ອັນຜູ້ອັນວ່າເອື້ອຍນ້ອງຊີ້ໃຫ້ນີ້ກໍເປັນສອບໜຶ່ງ ກໍລວມທັງອັນໂຕຊື້ກໍເປັນສອງສອບ. ສອບໜຶ່ງ ສອບໜຶ່ງເພິ່ນໃຫ້ນະ ກະສອບ ເປັນສອບ ສອບແບບໃດ? ສອບເຄິ່ງ ສອບເຂົ້ານັ້ນນະ. ເຂົ້າເປັນເຂົ້າສານຫຼືເຂົ້າເປືອກ? ເຂົ້າເປືອກຫັ້ນນະ. ສອບເຂົ້າເປືອກນັ້ນ. ແລ້ວໄປຊີ້ເປັນເຂົ້າສານ. ແຕ່ເຫິງແລ້ວ ເພິ່ນໃຫ້ນະ ເພິ່ນໃຫ້ແຕ່ເຫິງແລ້ວ. ແຕ່ເຫິງແລ້ວ. ກິນເບິດແຕ່ເຫິງແລ້ວ. ອໍ ບາດນີ້ອັນໂຕຊື້ເດ້ຊະບາດນີ້? ໂຕຊື້ກໍເບິດແລ້ວເດ້. ເບິດແລ້ວ. ບໍ່ແມ່ນຫຍັງເນາະ ຄືບໍ່ແມ່ນວ່າແຕ່ພວກເອື້ອຍເດ້ເອົາຄລິບລົງແມ່ນບໍ່? ມັນກໍຫຼາຍຄົນຢູ່ທີ່ເອົາລົງ ໂຕທີ່ຜ່ານໆມາເນາະ ຜູ້ໃຫຍ່ເພິ່ນກໍເຫັນແບບນີ້ຫັ້ນນະ ຄືວ່າທາງນ້ອງມະນາວນີ້ ຊິທັນທີເບິດ ກິນເຂົ້າຊີ້ນະ ກໍວ່າຄອບຄົວກໍບໍ່ໄດ້ຫຼາຍປານໃດແບບນີ້ນະ. ແລ້ວບັດນີ້ຜູ້ໃຫຍ່ເພິ່ນກໍຢາກໃຫ້ໂຕນະ ໂຕໃດມີກໍວ່າມີ ໂຕໃດບໍ່ມີກໍວ່າບໍ່ມີ ຢາກໃຫ້ເວົ້າຄວາມຈິງແບບນີ້ນະ ເພິ່ນຈັ່ງເຊື່ອຖືເຮົາແບບນີ້ນະ. ຊື້ກໍຊື້ແຕ່ເຫິງແລ້ວ ຊື້ແຕ່ເພິ່ນເອົາໃຫ້ພຸ້ນ. ໂອ້ ແນວນັ້ນກໍຍັງໄຄແດ່ແຫຼະເນາະ. ນີ້ລົດຖາມຍາມໃດກໍວ່າບໍ່ມີ ຖາມເລື່ອງຫຍັງມີແຕ່ກຸ້ມໃຈເລື່ອງເຂົ້າ ພີ່ນ້ອງເອີຍ. ເຮົາກໍຄືສາວນວນເວົ້າແຫຼະເນາະ ເມື່ອຍນຳວ່າຊັ້ນ ພີ່ນ້ອງເອີຍ. ເມື່ອຍນຳແຫຼະ. ເມື່ອຍນຳ ຈັກຊິຊ່ອຍແບບໃດແດ່ເນາະ. ການທີ່ວ່າເຮົາເມື່ອຍນີ້ກໍຈັກຊິຊ່ອຍເພິ່ນແບບໃດ ຫາທາງອອກໃຫ້ເພິ່ນຢູ່ ຫາກແຕ່ກໍແນະນຳໄປ ນ້ອງເພິ່ນເຮັດຕາມບໍ່ໄດ້ເນາະ. ແມ່ນ. ຄືແນະນຳວ່າ ທາງສາວໄລກັບສາວນວນນີ້ຊິຊື້ໝາກຈິລໍນຳເພິ່ນ ແລ້ວເພິ່ນບັດໄປຂຸດຢູ່ ຫາກແຕ່ມັນກໍບໍ່ໄດ້ວ່າຊັ້ນ ພີ່ນ້ອງເອີຍ. ກໍບໍ່ຮູ້ວ່າເປັນຫຍັງຫັ້ນນະ ຄົນອື່ນໄປຂຸດບັດໄດ້ ບັດທາງນ້ອງເພິ່ນໄປຂຸດກັບຜົວວ່າບໍ່ມີຂວາຍຫັ້ນນະ. ທາງສາວນວນກໍເລີຍ ເມື່ອຍນຳ ເມື່ອຍນຳ ສາມມື້ແລ້ວ ຈັກວ່າສາວນວນສັ່ງໝາກຈິລໍ. ໂອ້ ເກົ້າທິດແດ່ເນາະ ມະນາວ. ບໍ່ ຫັ້ນເດ້. ກິນກໍຈົນວ່າຢາກພຸ້ນແຫຼະເນາະ. ກໍວ່າຢາກກິນກໍຈົນວາຍພຸ້ນແຫຼະ ພີ່ນ້ອງເອີຍ. ວາຍແລ້ວ. ວ່າຢາກແລ້ວ. ໂຕມານີ້ບອກແມ່ຢູ່ບໍ່ນີ້? ບອກຢູ່. ບອກຢູ່. ໂອ້ ຢ້ານວ່າແມ່ໂຕບໍ່ຈັກ ເພິ່ນຮູ້ຈັກຢູ່ຕິ? ຮູ້ຢູ່. ແລ້ວບັດເມືອນີ້ຊິໄປນາບັດນີ້? ນາ. ຄັນໄປນານີ້ຊິໄປເຮັດຫຍັງ? ໄປຫຼົກຫຍ້າຢູ່ບໍ່? ຫາໜໍ່ໄມ້ບົງ. ຫາໜໍ່ໄມ້ບົງ. ຫາແລ້ວ ວ່າແນວໃດເຮົາຊິໄດ້ເງິນໄດ້ຄຳກໍຫາໄປນຳຫັ້ນແຫຼະເນາະ. ເຮົາກໍຄິດຫາທາງອອກໃຫ້ນ້ອງເພິ່ນຢູ່ ພີ່ນ້ອງເອີຍ. ແຕ່ກໍຄືເວົ້າແຫຼະ ເຮົາກໍໄດ້ແຕ່ຄຳແນະນຳເນາະ. ແມ່ນ. ມັນກໍອາດຊິແບບວ່າແລ້ວແຕ່ເພິ່ນຫັ້ນນະ ພີ່ນ້ອງເອີຍ. FC ບາງຄົນກໍບໍ່ເຂົ້າໃຈເດ້ ມະນາວເອີຍ. ໄດ້ເບິ່ງໄດ້ອ່ານຢູ່ບໍ່ຄອມເມັນນະ? ຄືບໍ່ອ່ານເບິ່ງແດ່? ມີ FC ທ່ານໜຶ່ງເພິ່ນວ່າ ສາວໄລເອີຍ ວ່າ ແນະນຳສາວມະນາວແດ່ວ່າ ໃຫ້ເຂົ້າໄປເບິ່ງແດ່ຄອມເມັນອີ່ຫຍັງນະ ຄືວ່າໜັງສືກໍລາວອ່ານເປັນຢູ່ວ່າ. ອ່ານເປັນຢູ່ບໍ່ໜັງສື? ເປັນ. ແນ່ ໄດ້ອ່ານຢູ່ບໍ່ຄອມເມັນ? ໂທລະສັບເຮົາມັນບໍ່ມີຫັ້ນ ມັນບໍ່ມີອັນນັ້ນ. ເປັນຈັ່ງໃດ? ມັນບໍ່ມີອັນຄລິບຄັບຫຍັງ. ເອົ້າ ເອົາ ກໍເຂົ້າເບິ່ງນຳຢູທູບ. ເຈົ້າໄດ້ຕິດຕາມບໍ່ຊະ? ເຂົ້າເບິ່ງຢູ່ ມີແຕ່ເພງ. ເອົ້າ ເຈົ້າບໍ່ເຂົ້າເບິ່ງ ຄືສົມມຸດເຈົ້າຢາກເບິ່ງຊ່ອງສາວນວນ ເຈົ້າກໍເມັມສາວນວນບ້ານປ່າ ສາວນວນບ້ານເຮົາ. ຕິດຕາມ ສາວມຸກລາວັນ ມັນກໍເຫັນແຫຼະ. ເວລາລົງຄລິບກໍເລັ່ງໄປຫາເຈົ້າ. ສາວໄລບ້ານເຮົານີ້ມັນກໍເຫັນເບິດຫັ້ນແຫຼະ ຄັນເຈົ້າເມັມໃສ່ນະ. ບໍ່ເປັນນະ. ຕິດຕາມຢູ່ນະ ໂອ້ຍ ລາວກໍເບິ່ງຄລິບຢູ່ເຮົາຕະຫຼອດ. ແລ້ວຫາກເວົ້າໄປຊັ້ນແຫຼະເນາະ. ເບິ່ງຢູ່ ພີ່ນ້ອງເອີຍ. ເຈົ້າຄືວ່າເບິ່ງຕະຫຼອດແລ້ວຫວາ? ເບິ່ງແຕ່ແມ່ເຮົານະ ເຮົາບໍ່ໄດ້ເບິ່ງ. ແມ່ນະເບິ່ງ ແລະແມ່ຕົວກໍບອກຢູ່ ລາວວ່າ ຈັກຊິວ່າໄດ້ຫຼາຍ ລາວວ່າ ຂ້ອຍກໍບອກຢູ່ ລາວວ່າ ບອກລູກນະ ລາວວ່າ ຫາກແຕ່ມັນບໍ່ຟັງ ລາວວ່າ ແມ່ນບໍ່? ແມ່ບອກ ແຕ່ວ່າລາວເອງຢາກໄປເອງ ໃຈລາວເອງ ແມ່ນຈັກສາເວົ້າແລ້ວບໍ່ ມະນາວ? ໃຈເຈົ້າຢາກມາເອງບໍ່? ຢາກມາເອງ. ເພາະວ່າອີກໜຶ່ງວ່າປຶກສາຫາລືກັນຢູ່ຜູ້ວ່າ. ບໍ່ ບໍ່ແມ່ນຫຍັງດອກພີ່ນ້ອງເອີຍ ເພາະວ່າຕອນທີ່ສາວໄລໄປແປງລົດເນາະ ຫຼືວ່າໄປໃສ່ເບຣກລົດມື້ເຊົ້ານີ້ ທາງແມ່ນ້ອງມະນາວເພິ່ນມາແລ້ວ ເພິ່ນແວ່ຮ້ານຄ້າ ແລ້ວເພິ່ນຖາມເດ້ ເພິ່ນວ່າ ມະນາວຂຶ້ນໄປພຸ້ນບໍ່ ເພິ່ນວ່າ ເພິ່ນຖາມຂ້ອຍ ເພາະວ່າເຫັນຢູ່ວ່າ ຫາກແຕ່ວ່າລາວບໍ່ໄດ້ມາຫາຂ້ອຍ ລາວວ່າຊິຂຶ້ນໄປຫຼິ້ນນຳສາວມົກ ຂ້ອຍວ່າຊີ້ແຫຼະ. ແລ້ວລາວກໍເລີຍວ່າ ໂອ້ຍ ລາວ ຂ້ອຍເມື່ອຍເດ້ ລາວວ່າ ຂ້ອຍເມື່ອຍນຳ ບອກບໍ່ຟັງ ລາວວ່າຊີ້ນະ. ແມ່ເຈົ້ານັ້ນ ເວລາລາວບອກນັ້ນ ເຈົ້າບໍ່ຟັງຄວາມລາວ ລາວວ່າ ແມ່ນບໍ່? ລາວເຄີຍບອກເຄີຍສອນຢູ່ບໍ່? ກໍບອກຢູ່. ຫາກແຕ່ເຈົ້າບໍ່ຟັງລາວ. ຟັງກໍຟັງໄປຊັ້ນແຫຼະ ຟັງຢູ່ ຟັງອະ ຟັງຢູ່ ຫາກແຕ່ໃຈມັນຢາກມາແມ່ນບໍ່? ແມ່ນ. ເອົາ ເບິດເທົ່ານັ້ນຊະພີ່ນ້ອງເອີຍ. ເອົາ ອັນນີ້ກໍຖ່າຍຫຼິ້ນຖ່າຍຫົວເດີພີ່ນ້ອງເດີເນາະ ເຫັນນ້ອງມະນາວມາເຮືອນສາວມົກກໍເລີຍໂອ້ລົມຖາມເບິ່ງ ເພາະວ່າສັ່ງໝາກຈິລໍ ລາວກໍຄິດວ່າລາວເອົາໝາກຈິລໍມາໃຫ້ສາວນວນກັບສາວມົກພີ່ນ້ອງເອີຍ ແທ້ຈິງລາວມາຫຼິ້ນເນາະ. ມາຫຼິ້ນນຳພີ່ນ້ອງເອີຍ. ຄືວ່າໄດ້ຍິນຂ່າວວ່າໂທໄປຫຼິ້ນນຳພໍ່ຮັກບໍ່? ແມ່ນ. ໂອ້ ໂທຫຼິ້ນນຳເພິ່ນ. ໂທເຫິງປານໃດວານນີ້ບໍ່? ວານນີ້. ເພິ່ນວ່າແນວໃດແດ່? ມາໂທຂໍເງິນນຳເພິ່ນ. ໂທຂໍເງິນນຳເພິ່ນ. ແມ່ນ. ເພິ່ນໃຫ້ຢູ່ບໍ່? ເພິ່ນວ່າຊິໂອນມາທາງບ້ານຄຳເດີ. ຈັກມື້ໃດຫັ້ນນະ. ໂອ້ ຖ້າເພິ່ນຢາກເອົາໃຫ້. ແມ່ນ. ມັນກໍແບບນັ້ນແຫຼະ ເງິນໃນກະເປົາເພິ່ນເນາະ. ເຮົາກໍບໍ່ຄາດຫວັງຫຍັງຫຼາຍ ເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ແລ້ວກໍຢ່າເດີ. ແມ່ນ ເພິ່ນກໍເວົ້າວ່າຊິໃຫ້ຢູ່ ຫາກແຕ່ກໍບໍ່ຮູ້ວ່າມື້ໃດ ເຮົາກໍຊິໄປບັງຄັບເພິ່ນກໍບໍ່ໄດ້ເດີ ມະນາວເດີ ແລ້ວແຕ່ເພິ່ນ. ພາະວ່າເງິນໃນກະເປົາເພິ່ນ ເຮົາກະຊິໄປຄອງກະບໍ່ໄດ້ເດ້ເນາະ ສາວມຸກເນາະ. ໂອເຄ ພີ່ນ້ອງເອີຍເນາະ ເຮົາກະໄດ້ຟັງໄດ້ເບິ່ງແລ້ວກະຄືຊິເຂົ້າໃຈເນາະ ຫຼາຍຄົນກໍຄືຊິເຂົ້າໃຈ ເພາະວ່າແມ່ນ້ອງມະນາວນີ້ ລາວກະວ່າ ລາວກະເມື່ອຍຢູ່ ລາວວ່າເນາະ ລາວກະບອກລູກລາວຢູ່ ພີ່ນ້ອງເອີຍ. ແຕ່ຕາມທີ່ເຮົາເບິ່ງເຮົາຟັງນີ້ ແລະ ເຮົາຕິດຕາມເບິ່ງຄລິບນີ້ ກະແມ່ນຄວາມສາວໄລວ່າໄດ໋ ພີ່ນ້ອງເອີຍເນາະ. ເລື່ອງເຂົ້າເລື່ອງນ້ຳນີ້ກະພໍມີກິນມີໃຊ້ຢູ່ ແຕ່ວ່າແປກຕົງທີ່ວ່ານ້ອງມະນາວນີ້ມີເລື່ອງກຸ້ມໃຈຫຍັງ ກະມີແຕ່ເລື່ອງເຂົ້າເລື່ອງນ້ຳວ່າຊັ້ນ ພີ່ນ້ອງເອີຍເນາະ. ແລະ ເລື່ອງຂຸດຈະດອກຂຸດຈະລໍ ເລື່ອງຢູທູບຊິຊ່ອຍນີ້ກະມີທາງອອກ ແລະ ແນະນຳໃຫ້ເນາະ. ກະຄືນ້ອງຜູ້ນີ້ແຫຼະນີ້ ພີ່ນ້ອງນີ້ ນ້ອງຜູ້ນີ້ວ່າຊິໄປເນຍ ຂາຍຂຸດຈະລໍຂາຍນີ້ນະ. ຜູ້ນີ້ກະນ້ອງສາວນ້ອງເສດຖາເນາະ ກະຫຼານຕູ້ຄຳເອງ ລູກຫຼານກັນນີ້ແຫຼະເນາະ. ຜູ້ນີ້ເພິ່ນກໍຍັງໄປຂຸດເດ້ນະ ພີ່ນ້ອງເອີຍ ໄດ້ເດ້. ແຕ່ວ່ານ້ອງມະນາວບອກບໍ່ມີ ພີ່ນ້ອງ. ເປັນເພາະຄວາມລາວເມື່ອຍບໍ່ ລາວຄ້ານໄປບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ. ໃນເລື່ອງຂອງຂໍເງິນກັບຜູ້ໃຫຍ່ກະຮູ້ສຶກວ່າມັນບໍ່ເໝາະສົມວ່າຊັ້ນເນາະ ພີ່ນ້ອງເນາະ. ນີ້ຄືສາວນີ້ວ່າໃຫ້ໄປຂຸດຈິລໍນະ ຊິໄປເລີຍບໍ່ ຊິເມືອບອກແມ່ກ່ອນບໍ່ວ່າຊັ້ນເນາະ. ທາງບ່າວໜຶ່ງບອກກໍໄດ້ ຜູ້ໃດພີ່ນ້ອງ. ເອົາ ກະໂອເຄພີ່ນ້ອງ ປະມານນີ້ເນາະ. ສຳລັບຄລິບນີ້ ຕູ້ຄຳກະຊິໄດ້ຂໍຕົວຈົບຄລິບ ອຳລາພາຈາກພໍ່ແມ່ພີ່ນ້ອງໄປ. ຂໍຂອບບຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມເນາະ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳ. ຂອບບຸນຂອບຄຸນຫຼາຍໆເດີເນາະ ພີ່ນ້ອງເອີຍ. ສ່ວນເລື່ອງນ້ອງມະນາວນີ້ ຕູ້ຄຳກໍຈະອັບເດດໜຶ່ງຊີ້ແຫຼະ ດີຊັ້ນໄປເລື້ອຍໆເນາະ ພີ່ນ້ອງເນາະ. ຈະໄດ້ຮູ້ວ່າຫຼັງຈາກນັ້ນຊີວິດການເປັນຢູ່ນ້ອງມະນາວຊິເປັນຈັ່ງໃດ. ຢາກໍເຫຼືອອີກບໍ່ຫຼາຍວ່າຊັ້ນ ເຫຼືອສອງເຂັມເນາະ ເຫຼືອສອງເຂັມ. ຖ້າວ່າບໍ່ໄດ້ສີດຢາ ສັກຢາ ກິນຢາຕໍ່ນີ້ ທຸກຄົນວ່ານ້ອງມະນາວຈະເປັນຄືເກົ່າບໍ່ ຫຼືວ່າຈັ່ງໃດເນາະ? ຜູ້ໃດທີ່ຮູ້ພີ່ນ້ອງເອີຍ ຄິດວ່າຈັ່ງໃດເນາະ? ເອົາ ກະໂອເຄພີ່ນ້ອງ ປະມານນີ້ ມີແຕ່ຕິດຕາມກັນຕໍ່ໄປເນາະ. ຂອບບຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້. ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ ຕູ້ຄຳກະຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.